ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ຕອນນີ້ຊິພາທຸກຄົນມາເບິ່ງບ່າວພອນຖັງໄຂ່ມົດແດງ. ມື້ນີ້ໄປແຍ່ໄຂ່ມົດແດງ ຫາບກະບຸງຄອນກະຕ່າໄປຕາມປ່າຕາມດົງນີ້ລະ. ກ່ອນຊິໄປແຍ່ໄຂ່ມົດແດງກໍມາເອົາເຟືອງໃຫ້ງົວກ່ອນ. ນີ້ງົວເພິ່ນກໍລໍກິນເຟືອງນີ້. ໄປ ຕອນນີ້ກໍໄດ້ໄມ້ມາລະ. ບໍ່ໄດ້ອອກໄປປ່າຢູ່ພີ່ນ້ອງເອີຍ, ຍັງຢູ່ແຖວແຄມບ້ານຢູ່. ເລາະເບິ່ງນຳມື້ນີ້ກ່ອນ ມີຢູ່ບໍ່ຮັງມົດແດງນີ້. ໃບໄມ້ກຳລັງຂຽວຂະຈີນີ້ ປົງໄມ້ເບິດລະ ໃບໄມ້ກໍໄດ້. ຫຼັງຈາກມາຫາຖັງໄຂ່ມົດແດງພີ່ນ້ອງ ມາພໍ້ຜັກຫວານນີ້. ໂອ້ ຍອດມັນງາມຂະໜາດ ຜັກຫວານປ່າພີ່ນ້ອງເອີຍ, ແຕ່ມັນຢູ່ໃນສວນ ກໍເລີຍເອົາເຮັດຮົ້ວຮອບໄວ້. ເວລາບໍ່ມີແນວກິນ ເຮົາກໍຊິມາເດັດເອົາຍອດມັນເມືອແກງ ຫຼືວ່າເບີໜຶ້ງ. ຜັກທຳມະຊາດພີ່ນ້ອງເອີຍ, ບໍ່ໄດ້ມີຫຍັງຫຼາຍດອກ, ແຄ່ຮອດລະດູມັນ ແລ້ວກໍມັນກໍປົງຍອດອອກອ່ອນໆເລີຍ. ເພາະວ່າອັນນີ້ມັນຍັງຢູ່ໃນແຄມບ້ານ. ໂອ້ ຍອດກໍໄດ້ປາຄວາມດົກ. ມາຫາເລາະຖັງໄຂ່ມົດແດງກໍບໍ່ໄດ້ໄປໄກພີ່ນ້ອງເອີຍ, ຫາເລາະຕາມມຶກນີ້ແຫຼະ, ຮົ້ວບ້ານແຄມບ້ານນີ້ແຫຼະ. ເບິ່ງ ມົດແດງນີ້ມີຢູ່ບໍ່ນໍ? ຈະໄດ້ກິນຢູ່ບໍ່ໄຂ່ມົດແດງມື້ນີ້ນາ? ມາລໍລຸ້ນນຳກັນ ຊິໄດ້ມົດແດງບໍ່ມື້ນີ້? ຊິໄດ້ໄຂ່ມັນບໍ່? ມົດນະ ຢ້ານໄດ້ຢູ່. ຮັງມົດແດງກໍມີຢູ່ພີ່ນ້ອງເອີຍ, ແຕ່ມັນຮັງບໍ່ໃຫຍ່, ບໍ່ຮູ້ຊິມີໄຂ່ຫຼືບໍ່. ສູງຂະໜາດ. ມາເບິ່ງນຳກັນ. ມາເບິ່ງນຳກັນ ຊິໄດ້ບໍ່ມົດແດງມື້ນີ້. ເອົາກະບຸງຄອນກະຕ່າມານີ້ລະ, ມີຢູ່ສອງຮັງພຸ້ນ, ຮັງບໍ່ໃຫຍ່ປານໃດ. ທຸກຄົນ ດຽວຖັງໃຫ້ເບິ່ງເລີຍ. ວິທີຖັງໄຂ່ມົດແດງ ມົດສົ້ມພີ່ນ້ອງເອີຍ. ຊະຄົນ ໂອ້ ຮັງນ້ອຍໆກໍມີໄຂ່ເດີ. ວ້າ ກັດແຖວແຂ້ງກໍໄດ້. ໂອ້ໂຫ ເບິ່ງກັນ ທັງສອງຮັງ ໄຂ່ມັນກໍຊິປະມານນີ້ ຮັງນ້ອຍໆນະ. ໂກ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  ເຈັບ. ຮັງໃຫຍ່ ຮັງສູງ ສູງກໍສູງເອີຍ. ເອີຍ ແດງນີ້ກໍໄດ້. ເປັນສານເຮັດຢູ່ສູງເດ້. ໂອ້ໂຫ ທາງມົດແດງ ປາດຕາ ກະຢ່າງເລີຍ ລົງແລງ ລົງແລງຢູ່. ເອີ ເຖິງຢູ່ບໍ່? ຄັນເຖິງແລ້ວມັນໄດ້ກິນ. ຄູ່ບັກຄຶກເນາະ. ໂອ້ຍ ອາຫານທຳມະຊາດນີ້ກໍຫາກິນຍາກຂະໜາດ ພີ່ນ້ອງເອີຍ. ເລື່ອງຂະຫຍະ ເລື່ອງບໍລິເວນ. ມີຢູ່ສອງຮັງ ສູງຂະໜາດ. ໜັກ ໜັກ ແມ່ນໜັກບໍ່ແດງ ໜັກໄມ້. ຢາ ໄມ້ບໍ່ເຖິງ. ໄດ້ຢູ່ບໍ່ວະ? ບໍ່ມີ ບໍ່ໄດ້. ຊິມາຕັດເອົາໄມ້. ເຮົາກໍໄດ້ໄຂ່ບົດສົ້ມມາແລ້ວ ບໍ່ຫຼາຍທຸກຄົນນະ ພໍໄດ້ກິນ. ຕອນນີ້ກໍກັບຄືນບ້ານ ໄດ້ບົດແດງແລ້ວ ໄດ້ບົດສົ້ມແລ້ວ. ເບີຍໜຶ່ງ ໄກເຕີບພີ່ນ້ອງເອີຍ. ເບິ່ງຫາຮັງບົດສົ້ມກໍ ນີ້ເພິ່ນປັ່ນແລ້ວກໍໄດ້ພີ່ນ້ອງເອີຍ ໄຂ່ບົດສົ້ມ. ອັນນີ້ແມ່ມັນ ແມ່ກໍຊິບໍ່ຫຼາຍປານໃດ ເພາະວ່າຂໍບໍ່ຫຼາຍລະ ຂໍຫຼາຍລະ. ໄປ ຂຶ້ນໄປເກັບ ກິນອາຫານແລງບ້ານນອກບ້ານນາເຮົາ. ນາງກຸນທອງກໍໄດ້ກິນໄຂ່ບົດສົ້ມບໍ່ນີ້? ແຊບບໍ່? ແຊບແຮງບໍ່? ມັນຍ່ຽວໃສ່ດັງເປັນແນວໃດ? ເອົານ້ຳ ເອົານ້ຳໃສ່ ຍ່ຽວໃສ່ດັງທຸກຄົນເອີຍ. ກິນໄຂ່ວ່າແລ້ວມັນຍ່ຽວໃສ່ດັງ.